ບາຍດີ ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກທ່ານເດີ. ພົບພໍ້ກັນ EP ນີ້ກະບ່າວຈ້ອຍເດີນທາງລົງມາບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດເດີ ມາອັບເດດກຳແພງ ຮົ້ວກຳແພງບ້ານນ້ອງຕຸນເນາະ. ອ້າວ ສາວຜູ້ໄທ ສະບາຍດີເດີ. ບໍ່ໄດ້ລົງມາສອງມື້ບໍ່? ສອງມື້. ກະວ່າຊິລົງມາມື້ໜຶ່ງ ແຕ່ວ່າເຂົ້າໄປບ້ານນ້ອງໃຈແລ້ວ ນ້ຳຖ້ວມແບບທາງ ມາບໍ່ໄດ້ ມາບໍ່ໄດ້ ນ້ຳຖ້ວມ ຝົນຕົກ ນ້ຳປ່າໄຫຼລັດທາງ ແລ້ວກະມາບໍ່ໄດ້ ແລ້ວກະນອນອີກຄືນໜຶ່ງ ຕື່ນເຊົ້າມາຈະໄດ້ແລ່ນມາ ມາພີ້ທ່ານຜູ້ຊົມເນາະ. ໂອເຄ ເຂົ້າໄປອັບເດດ ໄປເບິ່ງນຳກັນ ຮອດຂັ້ນໃດແລ້ວທ່ານຜູ້ຊົມ. ສະບາຍດີ ສະບາຍດີ. ສະບາຍດີ. ໂອ້ ໄວເຕີບເນາະ. ສອງມື້ບໍ່ໄດ້ມາ. ຂຸດອອກຫຼາຍເຕີບເນາະ. ພໍດີກົ້ນຫົວໂພ້ນ. ເຫຼັກສ່ຳກັນເລີຍເນາະ. ໄປໄດ້ກໍເຫຼັກເກົ່າເດ້ຊະ ຊື້ມາ. ເກົ່າບໍ່ພໍ. ເອົາໄປຈອດແລ້ວບໍ່? ທາງຕັດໄລ່ຊະແລ້ວ ຍັງບໍ່ພໍ 11 ໂຕ. ຍັງເຫຼັກເສັ້ນ ເຫຼັກກ່ອງ ເຫຼັກກ່ອງ 11 ໂຕ. ຍັງບໍ່ພໍ 11 ເສັ້ນ. ແຕ່ວ່າໂຕນີ້ຈອດກ່ອນຕິ ຫຼືວ່າຖ້າໂຕນັ້ນມາພ້ອມກັນນີ້? ຖ້າພ້ອມກັນ ຂ້ອຍຕັດໂຕນີ້ ຍັງແຕ່ໂຕນີ້ນະ ຍັງແຕ່ຕິດໂຕ ແຂ້ງໂຕຂວາງທາງຍາວ. ເຂົາຊິມາສົ່ງໃຫ້ທັນຢູ່ບໍ່ເຮີ້ຍ? ສ່ຳນີ້ສຸດ. ຈອດຢູ່ນອກເລີຍ. ໂອ້ 11 ເສັ້ນ. ແມ່ນ. ໂອເຄ ໂອເຄ 11 ເສັ້ນ. ແລ້ວທາງໃນ. ໂອ້ ໄວເຕີບເນາະ. ໂອ້ ງາມ ງາມ ງາມ. ເລັ່ງຈະໃຫ້ມັນແລ້ວ ບັດເຊົ້າລົງສວນ ເລັ່ງຈະໃຫ້ແລ້ວສອງສາມມື້ ສອງສາມມື້. ຢ່າລືມເດ້ ອັນນັ້ນນະ ເຫຼັກໃສ່ຂ້າງນີ້ເຮີ້ຍ ສ້າງຂ້າງນີ້ ໃສ່ ຕ້ອງໄດ້ ຍິງໃສ່ຕອນນີ້ກ່ອນໄດ້ບໍ່ ຫຼືວ່າຕ້ອງໂບກກ່ອນ? ໂບກກ່ອນແຫຼະ ໂບກ. ມັນບໍ່ແຕກບໍ່ ຫຼືວ່າງ່າຍກວ່າ? ງ່າຍກວ່າ ເຮັດງ່າຍກວ່າ. ໂອເຄ ໂອເຄ. ສີໄດ້ພໍຢູ່ບໍ່? ສີເບິ່ງແລ້ວບໍ່ ສີນະ? ຍັງແຕ່ເທນເນີເດີ. ໂອ້ ເທນເນີເນາະ ລືມເລີຍ ເທນເນີ. ເທນເນີຕ້ອງແປງອີກ ແປງ ເພາະວ່າເຮົາ ແປງ. ໂອເຄ ໂອເຄ. ໂຕນີ້ມັນວາງ 28 ໂຕ ຄື 392 ໂຕ. ເຫຼັກໂຕນີ້ນະບໍ່? 392 ການມີໂຕຕະແກງອີກ 11 ເສັ້ນ. ພໍແລ້ວໂຕນີ້. 392. ໂອເຄ ໂອເຄ ດຽວຊິໂທຫາເຂົາເຈົ້າຊະ. ປະຢູ່ນອກເລີຍ ຈອດຢູ່ນອກ ສີເລີຍ. ກໍຂາເຂົ້າ. ຝົນບໍ່ໄດ້ຕົກບໍ່ວານນີ້? ຕົກກັນເນາະ. ໂອ້ ຢູ່ພຸ້ນຕົກແຮງເດ້ ຢູ່ພຸ້ນນະ. ໂອ້ ໂຕນີ້ລະຍາວ ຍາວຢຽດຄັກປານຫຍັງ. ເພິ່ນກຳລັງຕົບແຕ່ງໂບກ. ແຕ່ງຂອບນຳຫຼັງບໍ່? ແມ່ນໆ. ໂອເຄ ໂອເຄ. ເຮັດເສົາກ່ອນ ເຮັດເລື່ອງເສົາກ່ອນ. ງາມແລ້ວ. ບາດແຕ່ງນີ້ ການແຕ່ງງາມ. ບາດແຕ່ງໃຫ້ຊິງາມກວ່ານີ້. ກໍຂາເຈົ້າ ໂບກຂາເຈົ້າ. ຈັກມື້ແລ້ວນີ້ເນາະ ຕິປູນຢູ່ພີ້ເລີຍ. ສອງມື້ນະ ສອງມື້ນະ. ອ່ະ ເຂົ້າຫ້ອງນ້ຳກ່ອນ ຖືໄປນະ ອັນນີ້ ຖືໄປເຂົ້າຫ້ອງນ້ຳ. ດຽວເບິ່ງເພິ່ນແຕ່ງທາງນີ້ກ່ອນ. ຂຸດດິນໂຕນີ້ອອກຫຼາຍເຕີບເນາະ. ໂອ້ ບາດນີ້ຄັກແລ້ວ ບາດນີ້ຄັກປານຫຍັງ ຍິ່ງໃຫຍ່ອະລັງການງານສ້າງ. ໂອ້ ເຫຼັກບໍ່ພໍໄດ້ສັ່ງຕື່ມແລ້ວຊະ. ໂບກນອກແລ້ວກໍກຳລັງໂບກໃນ ຕົບແຕ່ງຕາມຫຼັງ. ອີກປະມານຈັກມື້ແລ້ວເຮີ້ຍ ກະໄດ້ຢູ່ບໍ່? ສາມມື້ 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 ທາໂຕນີ້ໃຫ້ຈົບໄປໄດ້. ໂອເຄ ເອົາ ດີ ດີ ດີ. ງານໄວແຕ່ວ່າງານຕ້ອງລະອຽດເດ້ເຮີ້ຍ. ວ່າງານໄວແຕ່ງານຕ້ອງລະອຽດພ້ອມໄດ໋. ມີແຕ່ໃຫ້ຄວາມແຂງແຮງເວລາເຮົາໃຊ້ ໃຫ້ອັນເດັກອອກມາໃຫ້ອັນນີ້ຄຳຕອບ. ມີແຕ່ວ່າເວລາເຮົາຍຶດເຫຼັກໃຫ້ມັນແຂງແຮງ ເວລາເຂົາປີນເຂົາຫຍັງ ເດັກນ້ອຍເດ້. ມັນບໍ່ແຂງແຮງ ມັນ ສະບາຍດີນ້ອງຕຸນ. ສະບາຍດີເດີ. ສະບາຍດີອີກຄັ້ງ ມາອັບເດດກຳແພງຮົ້ວເນາະ ຮົ້ວບ້ານນ້ອງຕຸນ. ຝົນຕົກຢູ່ບໍ່ຊ່ວງທີ່ອ້າຍບໍ່ໄດ້ມາ? ຕົກ ຕົກເນາະ. ແມ່ນ ຕົກຄູ່ມື້ ຕົກຄູ່ມື້. ແຫ້ງອີ່ຫຼີເດ້ວ່ານີ້ ຄິດວ່າຈະພົ້ນແລ້ວຍັງບໍ່ພົ້ນເນາະ. ພົ້ນງ່າຍດອກ. ໂອ້ ມາກະສອງມື້ໄດ້ ອ້າຍບໍ່ໄດ້ເຂົ້າມາເນາະ. ແມ່ນ ສອງ ມື້ວານນີ້ອ້າຍວ່າຊິເຂົ້າມາແລ້ວ ແຕ່ວ່າອ້າຍອອກມາແຕ່ບ້ານໜອງໄຈບໍ່ໄດ້ ນ້ຳຖ້ວມລັດທາງ ນອນຢູ່ພຸ້ນເລີຍຄືນນີ້. ຝົນຕົກບໍ່ທາງນັ້ນ? ຕົກແຮງ ຝົນຕົກເໜືອພ້ອມ ຝົນຕົກແຮງ ອອກບໍ່ໄດ້ກໍນອນຄ້າງສອງຄືນຢູ່ພຸ້ນ. ພໍດີພາໝູ່ມາແຕ່ທ່າແຂກ ໝູ່ມາແລ້ວພາເພິ່ນໄປຖ່າຍໜອງໄຈຫັ້ນນະ. ໝູ່ມາທ່າແຂກ ແລ້ວກໍມາແຕ່ສາລະວັນ ໄປຖ່າຍໜອງໄຈເພິ່ນ. ລາວຟ້າວບໍ່ໄດ້ໃຫ້ ຢາກວ່າຢາກຊວນເພິ່ນມາບິນໂດຣນຢູ່ເຮືອນນ້ອງຕຸນນີ້. ດຽວ ເອົາບິນ ຍັງບໍ່ເຫັນມຸມສູງເຮືອນນ້ອງຕຸນວ່າງາມສ່ຳໃດ. ນ້ອງຕຸນຄຳມີກໍຢາກໃຫ້ບິນຢູ່ ເນາະ. ແມ່ນ ດຽວມື້ສຸດທ້າຍກ່ອນ ດຽວຊິລອງຊວນລາວ ຊວນລາວມາແວ່ກ່ອນ ມາເພື່ອຖ່າຍບ້ານວັງຄູນໂດຍສະເພາະນະ. ຢາກເຫັນມຸມບ້ານວັງຄູນ ຢາກເຫັນ ຢາກໃຫ້ພໍ່ເພິ່ນເຫັນມຸມສູງພ້ອມວ່າມັນງາມສ່ຳໃດ ອັດຕາສ່ຳໃດເນາະ. ດຽວຊິລອງຫາເພິ່ນ ຄັນບໍ່ຄາ ສູ່ຄົນສູ່ບໍ່ຕິດທຸລະ ສູ່ຄົນສູ່ບໍ່ມີວຽກ ບໍ່ມີວຽກດ່ວນວຽກຫຍັງແຫຼະ ຊວນເພິ່ນມາບິນ. ຢ້ານລາວ ຢ້ານລູກເພິ່ນນັ້ນແຫຼະ. ກໍຟັງເບິ່ງ ແຕ່ວ່າເຮົາຢາກໄດ້ແຫຼະ ຄວາມມາບິນຢູ່ບ້ານວັງຄູນນີ້ ຢາກບິນ. ເອົາລົດແກ່ໃສ່ລົດໃຫຍ່ມາເນາະ ແລ້ວລາວມີມາບໍ່ເນາະ? ໃສ່ລົດໃຫຍ່ມາໄປ ໄປນຳຂ້ອຍນີ້. ງາມເລີຍເນາະ ມຸມນີ້ເປີດບໍ່ໄດ້ ມີອັນນ້ຳເຊອີກນະ ກໍຄັກເລີຍນີ້ນະ. ໜ້າຈະງາມຢູ່ແລ້ວລະ ດຽວຈັ່ງຫາເພິ່ນມາບິນໃຫ້ ມາບິນໃຫ້. ເຮົາຢາກເຫັນ ຢາກເຫັນເດ້ ບ້ານທີ່ເຮົາເປັນສະພານບຸນສ້າງໃຫ້ເນາະ ມັນງາມສ່ຳໃດ ແລ້ວກໍ ຄັນແລ້ວນີ້ບໍ່? ແມ່ນລະ ໝົດເທົ່ານັ້ນແລ້ວເນາະ ຂອງງາມ. ເຮົາຢາກເຫັນເຮືອນພ້ອມເດ້ວ່າ ມັນ ແຕ່ມີ FC ເພິ່ນບອກໄດ້ນ້ອງຕຸນ ເພິ່ນວ່າຄັນມ້າງຫຼັງນັ້ນອອກແຮງງາມ. ແມ່ນ ຖ້າມ້າງຫັ້ນແຮງງາມ. ຈະເດັ່ນເລີຍເພິ່ນວ່າ. ພິຈາລະນາກ່ອນ ກໍໄດ້ມ້າງຢູ່ແລ້ວຫັ້ນແຫຼະ ເພາະວ່າກະດອກໝົດແລ້ວ. ຂຶ້ນຫຼັງຄາບໍ່ໄດ້ແລ້ວນັ້ນນະ ບໍ່ມີໃຜກ້າຂຶ້ນຫຼັງຄາແລ້ວ. ຢ້ານເລີຍເນາະ. ມາພີ້ຫຼ້າ ມາ ຍາມມຸມຢາກມືດລະ. ທັງເອົາເຮີ້ຍ ທັງບໍ່ລົງເດ້ຊະ. ໄດ້ທັງແລ້ວ ມັນຫຼັງຄາມັນດອກໝົດແລ້ວ ບໍ່ມີໃຜກ້າຂຶ້ນ ຂຶ້ນກະລົງໂລດແລ້ວຫັ້ນນະ. ເບິ່ງແບບນີ້ກໍຄືແບບຍັງແຂງແຮງຢູ່ເນາະ. ແມ່ນ ແຕ່ວ່າ ໄມ້ມັນດອກ ໄມ້ເນື້ອບາງທັງໝົດເດ້ ໄມ້ເນື້ອອ່ອນ ໄມ້ພາງ ໄມ້ນັ້ນ ໄມ້ບົງ ໄມ້ນັ້ນເດ້ ມາເຮັດ. ເວົ້າເຖິງເຮືອນເກົ່ານ້ອງຕຸນ ທ່ານຜູ້ຊົມ FC ເພິ່ນວ່າເມ້ນເຮີ້ຍ ເວົ້າວ່າ ຄັນມ້າງເຮືອນເກົ່ານະງາມເລີຍ ເພິ່ນວ່າ ບໍ່ມີໝ່ອງຕິ. ເອົ້າ ຕິເອົາເຮືອນເກົ່ານະ. ໃຫ້ນ້ອງຕຸນວຽກອີກແລ້ວ ຕັ້ງຫາວຽກໃຫ້ເນາະ. ເອົ້າ ກະເຮັດໄດ້ເນາະ. ໂດຍ ກະເຮືອນເກົ່າກະເປັນມູນເປັນມັງ ບາງ ເວົ້າອີກແບບໜຶ່ງກະວ່າຢາກເບິ່ງເນາະ ໂດຍ ຕາງໜ້າເປັນສິ່ງທີ່ເຕືອນໃຈເຮົາວ່າແຕ່ກ່ອນເຮົາຢູ່ໃນນີ້ ຢູ່ແບບນີ້ ໄດ້ຊຸມື້ນີ້ກະຍ້ອນຜູ້ໃຫຍ່ໃຈບຸນ ທາງພໍ່ເພິ່ນຊ່ອຍເຫຼືອພລິກຊີວິດເນາະ ແລ້ວກະຍ້ອນຢູທູບເບີຫຼາຍໆທ່ານທີ່ເຂົ້າມານຳສະເໜີເນາະ. ໂດຍ ກະຈົນມາຮອດມື້ນີ້ວ່າຊັ້ນຊະ. ກະບໍ່ໄດ້ລືມທີມງານເນາະ ແລ້ວກະແບບສາຍບຸນທີ່ເຂົ້າມາ ຄັນບໍ່ມີອ້າຍຈ້ອຍ ແລ້ວກະເອື້ອຍ ແລ້ວກະທີມງານ ກະນ້ອງຕຸນກະຄືຊິບໍ່ມີມື້ນີ້. ແມ່ນແຫຼະ ແລ້ວກະບໍ່ໄດ້ເຈີກັນເລີຍເນາະ. ແມ່ນ ມັນຊິບໍ່ຮູ້ຈັກກັນໝົດທຸກໆຄົນ ແມ່ນ ຖ້າບໍ່ມີຢູທູບເບີສາຍບຸນບໍ ແຕ່ລະທ່ານ ແຕ່ລະທ່ານເຂົ້າມາ ແລ້ວກະບໍ່ມີຜູ້ໃຫຍ່ເພິ່ນຊັບພອດ ມີຢູທູບເບີແຕ່ບໍ່ມີທາງພໍ່ເພິ່ນຊັບພອດນີ້ກະເປັນໄປບໍ່ໄດ້ຄືເກົ່າ ທຸກຢ່າງກະ ເພາະສະນັ້ນກະທຸກຢ່າງມັນເອີ້ນວ່າ ມັນເອື້ອອຳນວຍການກັນໝົດທຸກຢ່າງ ມັນມານຳກັນໝົດຫັ້ນລະ. ໂດຍ ຜູ້ໜຶ່ງເພິ່ງຜູ້ໜຶ່ງ ຜູ້ໜຶ່ງເພິ່ງຜູ້ໜຶ່ງ. ຕິດຕໍ່ກັນໄປເລີຍເນາະ. ແມ່ນລະ ທາງເຮືອນນີ້ຄືກັນ ທາງນ້ອງຕຸນເພິ່ນກໍຍັງຢາກເບິ່ງຢາກແຍງຢູ່ ທາງແມ່ເພິ່ນກໍຍັງ ແບບຜູ້ເຖົ້າເຂົາເຈົ້າ ເຂົາກໍຍັງຢາກເຫັນຢູ່ເນາະ. ມີບາງຄົນເຂົາເຈົ້າຈະບໍ່ໄດ້ມ້າງເດ້ ເຂົາຈະຍ້າຍໄປໄວ້ຢູ່ທາງຫຼັງ. ບາງ ໄປເບິ່ງເນາະ. ແມ່ນ ບາງຄົນເຂົາຍ້າຍໄປໄວ້ ມີແມ່ໜຶ່ງຢູ່ບ້ານອ້າຍນັ້ນ ລາວຍົກໄປໄວ້ຢູ່ທາງຫຼັງ ແລ້ວລາວຕັດເສົາ ຕັດຕີນອອກ ເຫັນບໍ່? ບໍ່ໄດ້ຂຸດເດ້. ຍໍໄດ້ຢູ່ ແຕ່ອັນນີ້ຍໍບໍ່ໄດ້ແລ້ວ ອັນນີ້ ອັນນັ້ນເປັນເຮືອນແປ້ນເດ້. ແຕ່ທີ່ຈິງກໍແບບນີ້ແຫຼະ ສະພາບລາວແຕ່ກ່ອນ ກໍຈັກລາວຍ້າຍໄດ້ຈັ່ງໃດຕອນນັ້ນ ມັນອາດຈະຍັງບໍ່ໄດ້ດອກສ່ຳນີ້. ອັນນີ້ຍ້າຍບໍ່ໄດ້ແລ້ວ ອັນນີ້ສະລິງຮັດກໍບໍ່ ຫວາຍ ຫຼຸດໝົດແລ້ວເນາະ. ລົງໄປແລ້ວເດ້ ແນມມາກໍເຫັນແລ້ວ ລົງທາງລຸ່ມຫັ້ນ ກໍລົງເນາະ ລົງໄປແລ້ວຂ້າງໜຶ່ງ ຍັງອີກຂ້າງໜຶ່ງ. ກໍແບບ ໂອ້ຍ ມັນກໍດົນຫຼາຍປີເຕີບນະ 7-8 ປີແລ້ວບໍ່ຈັກ. ຕັ້ງແຕ່ຢູ່ມາ ຕັ້ງແຕ່ປຸກມາເນາະ. ໂດຍ. ໃຜກໍກັນໝົດລະ ຜ່ານຈຸດນີ້ມາໝົດແຫຼະ. ເຮືອນພໍ່ແມ່ບ່າວຈ່ອຍແຕ່ກ່ອນກໍແບບນີ້ແຫຼະ ຄືກັນນີ້ແຫຼະ ຄືກັນນີ້ແຫຼະ. ຍັງຄິດສະພາບຕົວເອງຄືກັນ ນອນຢູ່ແຈນັ້ນມຸມນີ້ ເວລາຍ່າງກໍສຽງກຸກກາກກຸກກາກແຫຼະ. ກັບແມ່ຍາຍ ແຕ່ລະເອື້ອຍນ້ອງຫຼາຍຄົນ. ເອົາ ແລ້ວກໍຂີ້ມອດເດ້ ຄຸໃສ່ໄດ້ນອນກາງຄືນເດ້. ຄືກັນ. ຖ້າເປັນເຮືອນໄມ້ພາງໄມ້ພຸງກໍມີຄືກັນໝົດ. ແມ່ນ. ເພາະວ່າມັນຕ້ອງໄດ້ມີຢູ່ແລ້ວ. ຄືກັນໝົດ ທຸກຄົນກໍຜ່ານຈຸດນັ້ນມາໝົດ ແລ້ວກໍຮອດມື້ນີ້ກໍປ່ຽນໄປເນາະ ແລ້ວແຕ່ຈັງຫວະຊີວິດຂອງໃຜຂອງລາວເນາະ. ອັນນີ້ເວົ້າສູ່ FC ເພິ່ນຟັງ ໃຫ້ເພິ່ນເວົ້າເລື່ອງເຮືອນເດ້. ເພິ່ນວ່າໃຫ້ມ້າງເສ ເຮົາກໍຍັງ ຜູ້ເຖົ້າເພິ່ນຍັງຢາກເບິ່ງ ຍັງຢາກແຍງ ຍັງຢາກໄວ້ເປັນທີ່ລະລຶກຢູ່ເນາະ ນ້ອງຕຸນເນາະ. ໂດຍ. ອັນເວົ້າເລື່ອງກຳແພງເຮືອນເຮົາຕໍ່ ກຳແພງເຮືອນເຮົານີ້ ຊ່າງເພິ່ນວ່າວັນເສົານີ້ລາວຊິເມືອສະຫວັນເດ້ເນາະ ນ້ອງຕຸນຮູ້ບໍ່? ອໍ ວັນເສົານີ້ລາວຊິບໍ່ຢູ່ ແລະລາວວ່າຕັ້ງແຕ່ວັນພຸດຮອດວັນເສົານີ້ຕ້ອງໃຫ້ສຳເລັດ. ວັນສຸກນີ້ ວັນເສົາ ລາວເມືອເດ້. ອໍ ໜ້າຈະແມ່ນປະມານນັ້ນ ລາວເລັງ ນ້ອງຕຸນວ່າກະໜ້າຈະແລ້ວ ເພາະວ່າມື້ນີ້ວັນພຸດແມ່ນບໍ່? ມື້ອື່ນວັນພະຫັດ ວັນສຸກກະໜ້າຈະສຳເລັດ. ແມ່ນໆ ກໍໜ້າຈະ ບໍ່ ວັນເສົາໃຫ້ແລ້ວ ວັນທິດລະເມືອ. ໂອ້ ປະມານນັ້ນ ໜ້າຈະພຸດ ພະຫັດ ສຸກ ເສົາ ສີ່ມື້. ໂອ້ ແລ້ວຢູ່ດອກ ສີ່ມື້ແລ້ວ. ມັນມີແຕ່ງານໂບກກັບງານເຫຼັກ ງານເຫຼັກລາວເມືອຈອດ ເຫຼັກອ້າຍໄປຈ່າຍແລ້ວ ໄປຈ່າຍຢູ່ພຸ້ນ ຊື້ເຫຼັກຕື່ມອີກ 11 ໂຕ ແລ້ວກໍມີເທນເນີ ມີທູບ ຊື້ໄປຕໍ່ ໄປຕື່ມໃຫ້ເພິ່ນ ມັນບໍ່ພໍເດ້. ກໍລາວໄປຈອດຢູ່ເຮືອນເຮົາ ລາວວ່າຢ້ານຝົນຕົກ. ແມ່ນ. ເພາະຝົນຕົກດຸ ຝົນຕົກແລ້ວກໍແລ້ວເດ້ ເຮັດບໍ່ໄດ້ເດ້ ຜູ້ເວົ້າແລ້ວ ມັນປຽກ ມັນເປື້ອນ ມັນໄຟກັບນ້ຳເດ້ ບໍ່ຖືກກັນຢູ່ແລ້ວ. ກັບອີກຢ່າງຝົນຕົກຕະຫຼອດເດ້ ມື້ນີ້ຫາອ້າຍຈອຍລົງມາ ຖືວ່າໂຊກດີບໍ່ໄດ້ຕົກ ເນາະ. ແມ່ນ. ວານນີ້ກໍຕົກໝົດມື້ ຈົນຕອນແລງຊ່ຳນີ້ກໍຕົກ ບັດກາງຄືນມາກໍຍັງຕົກອີກເດ້. ຄັນເພິ່ນເຮັດແລ້ວວັນເສົາວັນຫຍັງລະ ລາວວ່າລາວຊິເມືອດ່ວນແຫຼະ ບາງເທື່ອລາວບອກວ່າວັນຈັນຈະມາຖອກເງິນ. ໂອ້ ເພາະວ່າລາວຊິບໍ່ໄດ້ຢູ່ເດ້. ບາງທີເຮົາກໍໃຫ້ມັນແລ້ວຄັກກ່ອນ ເຮົາຈະມາກວດງານ. ລາວວ່າວັນຈັນຈັ່ງມາຫາກັນ ເພິ່ນວ່ານະ. ແມ່ນ. ອໍ ໂອເຄ ໂອເຄ ເຮົາກໍຈະປະມານນັ້ນ. ຊິມີງານແຕ່ງງານຫຍັງ ບໍ່ ໂຕນີ້ເຮົາບອກໝົດແລ້ວ ອ້າຍບອກໝົດແລ້ວວ່າໃຫ້ຈອດ ໃຫ້ຍິງເຫຼັກເຂົ້າໝົດຕາມຫົວເສົາ ຕາມຂ້າງເສົານີ້ ໃຫ້ຍຶດເຫຼັກໃຫ້ມັນແໜ້ນໆ. ໂຕນີ້ກໍຍັງຊິໃຫ້ລາວແກ້ຢູ່ເດ້ ໃຫ້ລາວຈອດເຫຼັກເຂົ້າຕື່ມອີກ ໃຫ້ມັນແຂງ. ໂຕທາງນີ້ ໂຕທາງນີ້ຊິໃຫ້ລາວ ເພາະວ່າມັນຍັງຕິງຢູ່. ແມ່ນ. ໃຫ້ລາວໃສ່ເຫຼັກ 10 ເຫຼັກຫຍັງເຂົ້າໄປແຫຼະ ໃຫ້ມັນ ບໍ່ໃຫ້ເວລາເດັກນ້ອຍຢາກປີນຢາກຫຍັງ ບໍ່ໃຫ້ມັນຕິງ. ເພາະວ່າອັນນີ້ກໍເຫຼັກນ້ອຍແດ່ເນາະ. ເຫຼັກມາແຕ່ເສົາກໍນ້ອຍແດ່. ກໍຢາກໃຫ້ປະມານ 2 ເຊັນຊະເນາະ. ແມ່ນໆ 2 ເຊັນ 2 ເຊັນແລ້ວຖືວ່າຢູ່ຄັກເລີຍ. ພໍດີ ສ່ວນເລື່ອງລາຄາເສົາເຮັດນີ້ ອ້າຍໄປເຊັກເບິ່ງແລ້ວ ແຕ່ລະຊ່າງ ແຕ່ລະຊ່າງ ເຂົ້າໄປເຊັກໃນແບບກຸ່ມຄົນງານກໍ່ສ້າງເນາະ. ໂດຍ. ກະຜູ້ 500,000 ຜູ້ 600,000 ຜູ້ 700,000 ປາຍ ຖືວ່າລາຄາເກນຢູ່ປະມານນີ້ໝົດ ຖືວ່າສ່ຳກັນໝົດ ເຮັດກຳແພງແບບນີ້ ປະມານສະໄຕ ບາງຄົນກໍຊິແພງ ແຕ່ບໍ່ຫຼຸດ 500,000 ໄປເຊັກມາໝົດແລ້ວ ຖືວ່າໂອເຄແລ້ວ ຖືວ່າເຮົາກໍບໍ່ໄດ້ຈ້າງແພງຈົນເວີ ຫຼືວ່າຖືກເກີນໄປ. ແມ່ນ ກໍບໍ່ ຖືກກໍສ່ຳຖືກຫັ້ນແຫຼະ ສົມມຸດ ແມ່ນໆ ເນາະ ຖືກກໍສ່ຳແບບສົມກັບລາຄາ. ແມ່ນໆ ກໍໄປເຊັກໝົດແລ້ວ ຖືວ່າໂອເຄ. ດຽວບາງເທື່ອເຮົາຈະຄິດວ່າ ໂອ້ ມັນເກີນໄປບໍ່ ຫຼືວ່າຫຍັງ ເຮົາກໍໄປໄລ່ເຊັກ ຕາມກຸ່ມຄົນງານກໍ່ສ້າງ ກຸ່ມກໍ່ສ້າງ ກຸ່ມຫຍັງ ເຮົາກໍຢູ່ໃນຫັ້ນ ເຊັກລາຄາຢູ່ ກໍຖືວ່າໂອເຄ ພໍໃຈໜ້ອຍໜຶ່ງ ປະມານນີ້ແຫຼະລາຄາ ຄືລາວເວົ້າແຫຼະ ແມັດໜຶ່ງ 500,000 ລາວມາໄລ່ໃສ່ວ່າມື້ໜຶ່ງລາວເຮັດເນາະ ລາວກໍຫັກໃຫ້ກຳມະກົງກຳມະກອນມາຫຍັງນະ ປະມານນັ້ນ. ເຄື່ອງມືເພິ່ນ ຖ້າສົມມຸດວ່າຄືເຮົາເນາະ ແນວຢູ່ແນວກິນອີກເດ້. ແມ່ນໆ ມັນ ກໍສົມຄວນເພິ່ນຫັ້ນແຫຼະເນາະ. ຄືເຮົາກໍ ສ່ຳເຮົາພໍໃຫ້ເພິ່ນໄດ້ກໍຖືວ່າໂອເຄແລ້ວ. ໂອເຄແລ້ວ ໂອເຄແລ້ວ ສູ່ຄົນສູ່ປັນກັນເພິ່ນວ່າ. ເພິ່ນກໍຊ່ອຍເຮົາ ເຮົາກໍດີມີເພິ່ນມາເຮັດໃຫ້. ແມ່ນ ກໍດີສ່ຳນັ້ນແຫຼະ. ກັບລາວກໍໄວໃນລາວເຮັດເນາະ ໂອເຄແລ້ວ. ລາວເອົາຄົນລູກນ້ອງເພິ່ນມາເພີ່ມ. ມາເພີ່ມ ລາວຕ້ອງ ເພາະວ່າລາວເຮັດດົນມັນຫຼຸບລາວວ່າ ລາວໄລ່ໃສ່ວ່າລາວເອງນີ້ມື້ໜຶ່ງ 300,000 ແລ້ວ ລາວຫັກໃຫ້ຕົວເອງນະ ໂດຍ ແລ້ວມາຫັກໃຫ້ກຳມະກອນອີກ ລາວໄລ່ຕໍ່ມື້ ມື້ກຳມະກອນມື້ລະ 200,000 200,000 200,000 ເດ້ ແບບລາວມາຫານວ່າ ເງິນມື້ໜຶ່ງຕົກເທົ່ານັ້ນເທົ່ານັ້ນນະ ຕ້ອງໄລ່ໃຫ້ຕົວເອງພ້ອມໄດ໋. ໂດຍ ຄັນບໍ່ໄລ່ໃຫ້ຕົວເອງລະຫຼຸບເດ້ ໄປນະ. ແມ່ນແລ້ວ. ເອົາ ມີແຕ່ອັບເດດໃຫ້ທ່ານຜູ້ຊົມເບິ່ງ ແລ້ວກະມື້ນີ້ຊື້ເຄື່ອງເຂົ້າໄປເບິດແລ້ວ ກະໜ້າຈະບໍ່ມີຫຍັງຂາດຕົກບົກຜ່ອງແລ້ວ ນອກຈາກປູນກໍໜ້າຈະພໍ ປູນກໍ ເພາະວ່າເພິ່ນໂບກມາຮອດພີ້. ແມ່ນ. ຢ້ານແຕ່ປູນຂຽວແຫຼະ ກໍໜ້າຈະພໍ ຍັງເທົ່ານີ້ໜຶ່ງພໍຢູ່ແລ້ວລະ. ເອົາ ອັບເດດໃຫ້ທ່ານຜູ້ຊົມເບິ່ງເນາະ ເລັກໆນ້ອຍໆ ແລ້ວກໍໃຫ້ຜູ້ໃຫຍ່ໃຈບຸນເພິ່ນຮັບຮູ້ນຳພ້ອມເນາະ. ເຮົາກໍຈະໄດ້ຈົບຄລິບໄວ້ສ່ຳນີ້ ພຸ້ນລະ ບາດນີ້ສຳເລັດກຳແພງຈັ່ງລົງມາເຊັກງານ ແລ້ວກໍມອບເງິນເລີຍ. ໂອເຄ ໂອເຄເນາະທ່ານຜູ້ຊົມເນາະ ຄລິບວິດີໂອນີ້ ບ່າວຈ້ອຍກັບໜຸ່ມຕຸນຂໍຈົບໄວ້ສ່ຳນີ້ກ່ອນເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ. ສະບາຍດີເດີ.